ຍັງບໍ່ໄດ້ແຕ່ງງານ ຍັງບໍ່ທັນໄດ້ເອົາຜົວ. ເຮົາແບບວ່າເຮົາໄປທຳງານ ໄປຫາເງິນມາໃຊ້ໜີ້ໃຫ້ແມ່ ແລ້ວກໍມາຈູນເຈືອໃນຄອບຄົວເຮົານີ້ແຫຼະ. ຊ່ວງນັ້ນທີ່ວ່າມີຂ່າວລືວ່າໄປ ວ່າແມ່ນໄປນະ ແບບແຕ່ງງານຈັ່ງຊີ້ ມັນແມ່ນຄວາມຈິງບໍ່ ຫຼືວ່າແນວໃດ? ບໍ່ ຍັງບໍ່ແມ່ນ. ແບບເຂົາໃຫ້ຄວາມຫວັງເຮົາ ແຕ່ເຂົາກໍບໍ່ມາ. ເຮົາກໍບໍ່ເຂົ້າໃຈຄືກັນ ເຂົາຕົວະບໍ່ ຫຼືແນວໃດ? ເຂົາກໍງຽບໄປເລີຍໃດ໋. ເຮົາໄດ້ມີການນັດກັນຈັກເທື່ອວ່າຊິມາແຕ່ງມາຂໍແບບເຖິງຂັ້ນນັ້ນແລ້ວບໍ່? ແມ່ນ. ແລ້ວເພິ່ນເວົ້າປະມານນັ້ນແຫຼະ ເພິ່ນກໍເລີ່ມຫ່າງໄປ. ໂດຍ. ຫຼືວ່າຢູ່ໆແລ້ວງຽບໄປບາດດຽວ? ງຽບໄປເລີຍ. ເຮົາບໍ່ໄດ້ມີການໂທຕາມ ຫຼືວ່າທັກແຊັດຖາມເພິ່ນບໍ່? ກໍແຊັດ ແຕ່ເພິ່ນກໍບໍ່ຕອບ. ອ່ານຢູ່ບໍ່? ອ່ານຢູ່. ອ່ານຢູ່ແຕ່ບໍ່ຕອບແມ່ນບໍ່? ຄັນວ່າບໍ່ເອົາກໍບໍ່ເປັນຫຍັງ ນັບຖືແບບວ່າເປັນພີ່ນ້ອງກໍໄດ້. ແຕ່ກໍຂໍໃຫ້ບອກກັນ ບໍ່ໃຫ້ຕົວະກັນ. ໂດຍ. ຕອນທີ່ວ່າທັກໄປແລ້ວເພິ່ນບໍ່ຕອບ ນ້ອງຫຼ້າເຮັດຈັ່ງໃດບັດນີ້? ເຮົາກໍບໍ່ໄດ້ເຮັດແນວໃດ ເຮົາກໍຕັ້ງໃຈໄປຫາເງິນ. ຄືບໍ່ໄດ້ມີແບບວ່າມີມືທີສາມບໍ່? ກະມືທີສາມແບບມີຄົນອິດສາແຫຼະ ບໍ່ມີຫຍັງຫຼາຍ. ມີຄົນອິດສາ ແລ້ວກໍເວົ້າໃສ່ເຮົາເປັນຄົນບໍ່ດີ ໄປຫຼິ້ນກາງຄ່ຳກາງຄືນ ກະແມ່ນຢູ່ ໄປຫຼິ້ນໄປກະໄປຫຼິ້ນກັບໝູ່ ຢູ່ເຮືອນຫັ້ນແຫຼະ ຢູ່ເຮືອນໃກ້ໆເຮືອນຫັ້ນແຫຼະ ໄປສາກແບັດ ເພາະວ່າເຮືອນນ້ອງກະບໍ່ມີໄຟເດ້. ແລ້ວກໍເວົ້າໃສ່ເປັນຄົນບໍ່ດີນັ້ນອັນນີ້ ເຮົາຮູ້ ແຕ່ເຮົາກໍເຊີຍຢູ່ ປ່ອຍໃຫ້ເຂົາເວົ້າໄປ ແບບວ່າມີຄົນເວົ້າຫຼາຍ ແຕ່ເຮົາກໍບໍ່ໄດ້ໃສ່ໃຈ. ໃນບັດທີນີ້ ອ້າຍເພິ່ນກໍຮູ້ສຶກວ່າມັນ ຮູ້ສຶກຫວັ່ນໄຫວເນາະ ອາດຈະແບບວ່າຟັງຄົນເວົ້າມາແລ້ວກໍຮູ້ສຶກວ່າມັນອາດຈະເປັນຄວາມຈິງ. ແມ່ນ. ເພິ່ນກໍເລີຍເລີ່ມຖອຍອອກ. ໂດຍ. ແຕ່ຄວາມຈິງແລ້ວນະ ໄປຫຼິ້ນແທ້ບໍ່? ໄປຫຼິ້ນແຖວໃກ້? ໄປຫຼິ້ນຢູ່ໃນເຮືອນຫຼານ ໄປສາກແບັດ. ທີ່ວ່າໄປແບບປາຕົງປາຕີ້ ບໍ່ແມ່ນບໍ່? ກະດົນໆໄປເທື່ອ ໄປຢູ່ ແບບວ່າມີງານວັນເກີດໝູ່ບໍ່ ແບບມີງານລ້ຽງໝູ່ບໍ່ ຫຍັງກະໄປ ແບບເຂົາຊວນຫັ້ນນະ. ບາງທີກະໝູ່ມາແຕ່ກຸງເທບ ເຂົາຊວນກະໄປ ໄປຫຼິ້ນນະເນາະ ຂອງຄົນແບບວ່າ ເຮົາກະບໍ່ໄດ້ມີອີ່ຫຍັງຫຼາຍດອກ ໄປຫຼິ້ນກະໄປຫຼິ້ນ ແຕ່ກະມານະ ບໍ່ແມ່ນວ່າຊິໄປສີ່ຫ້າຄືນ. ໄປຫຼິ້ນກັບໝູ່ຜູ້ຍິງກັບອ້າຍນ້ອງຊື່ໆເນາະ. ໂດຍ. ໃນເມື່ອເພິ່ນແບບຫາຍງຽບໄປແລ້ວກະ ທາງເຈົ້າກະເລີ່ມທຳໃຈ ແລ້ວກະໄປທຳງານ. ໂດຍ. ຕອນນີ້ນີ້ບໍ່ໄດ້ຮູ້ສຶກຄຽດເພິ່ນບໍ່? ບໍ່ໄດ້ຄຽດ. ຕ່າງຄົນຕ່າງໄປແມ່ນບໍ່? ໂດຍ. ອັນນັ້ນສຳລັບເລື່ອງເກົ່າຂອງນ້ອງເພິ່ນ ຖືວ່າຈົບໄປແລ້ວແມ່ນບໍ່? ມັນຈົບໄປແລ້ວກໍໃຫ້ຈົບໄປ. ຄັນອ້າຍເພິ່ນເຫັນຄລິບເລີຍ ແບບວ່າຄລິບເຮົາອອກມາເປີດໃຈໃໝ່ຈັ່ງຊີ້ນະ ແລ້ວເພິ່ນຊິມາຄຸຍໃໝ່ຈັ່ງຊີ້ ນ້ອງຫຼ້າຄິດວ່າຊິໃຫ້ໂອກາດເພິ່ນໄດ້ບໍ່? ໃຫ້ໂອກາດໄດ້ ຄັນເພິ່ນຊິຄຸຍ ຢ້ານແຕ່ເພິ່ນບໍ່ຄຸຍແລ້ວ ເພິ່ນກໍຄິດວ່າເຮົາເປັນຄົນບໍ່ດີ. ເພາະວ່າມີຄົນເວົ້າເຍາະເຍີ້ຍຫັ້ນນະ ເວົ້າໃສ່ເຮົາແນວນັ້ນແນວນີ້ ຢ່າເພິ່ນແດ່ ເພິ່ນເວົ້າໄປຊະ. ເພິ່ນຄົນດີຫະ. ເຮົາບໍ່ດີກໍຢ່າຫັ້ນນະ. ໂດຍ ກໍບໍ່ຕິເນາະ ຢູ່ແບບຢູ່ໄກກັນ ບາງທີກໍທາງນີ້ຫວັ່ນໄຫວ ບາງທີກໍທາງພຸ້ນຫວັ່ນໄຫວ ອາດຊິຄິດຫຼາຍແດ່ຈັກໜ້ອຍ ຄັນບໍ່ໄດ້ມາຢູ່ນຳກັນແຫຼະ ໂດຍ ຍາກເນາະ. ເຂົາບອກວ່າເຮົາເປັນຄົນບໍ່ດີກໍຢ່າ ແຕ່ເຮົາຮູ້ທີ່ໂຕເຮົາ ແລ້ວກໍໃຈເຮົາ ວ່າເປັນຄົນແນວໃດ ເປັນຄົນແບບໃດ. ອ່ະ ມາເຂົ້າເລື່ອງ ໃຜມາ? ເຈ້ ເຫົ່າປ້າເລີຍ ຄັນເຫັນມັນກໍເຫົ່າ ມັນບໍ່ຈື່. ໂອ້ ເປັນຮັກສາຖຽງ ມື້ນີ້ກໍຄືອອກມາເປີດໃຈມາເນາະ ນ້ອງຫຼ້າເນາະ. ຄືເປີດໃຈໃນຮອບນີ້ ແບບວ່າມີສະເປັກທີ່ຕັ້ງໄວ້ບໍ່? ຄິດວ່າມັກຜູ້ຊາຍແບບໃດ? ຮູບຮ່າງໜ້າຕາຫຼໍ່ບໍ່? ສູງ ຂາວ? ແບບວ່າບໍ່ເອົາຫຼໍ່ປານໃດ. ຂໍແຕ່ຈິງໃຈ ແລ້ວກໍຮັກຄອບຄົວເຮົາ. ແລ້ວກໍເຊື່ອໃນສິ່ງທີ່ເຮົາເປັນ ແລ້ວກໍຮັບໄດ້ ເພາະວ່າເຮົາທຸກຍາກ ເຮົາກໍແບບບໍ່ໄດ້ລ່ຳລວຍອີ່ຫຍັງຫຼາຍ. ໂດຍ. ສ່ວນຫຼາຍເພິ່ນມີແຕ່ມັກແບບຄົນລວຍ ຄົນງາມ. ອັນນີ້ຄືແບບວ່າເລື່ອງໜ້າຕານີ້ກໍບໍ່ໂຟກັສປານໃດເນາະ. ໂດຍ. ເລື່ອງອາຍຸນີ້ເດ ນ້ອງຫຼ້າຈຳກັດບໍ່? ເລື່ອງອາຍຸກະ ຊິຄຸຍປະມານຈັກປີຂຶ້ນໄປ? ເອົາ ນ້ອງຈັກປີເກາະນ້ອງ? 22 ປີນີ້ ເດືອນ 12 ນີ້ກໍເຂົ້າ 22. 22 ປີ ເຈົ້າຢາກຄຸຍຜູ້ບ່າວຈັກປີ? ລຸ້ນດຽວກັນບໍ່ ຫຼືວ່າ ເປັນລຸ້ນອ້າຍ? ເອົາລຸ້ນອ້າຍເນາະ. ໂດຍ. ລຸ້ນອ້າຍ ລຸ້ນດຽວກັນນີ້ກໍຄຸຍໄດ້. ສະຫຼຸບແລ້ວນີ້ແມ່ນເອົາລຸ້ນເຈົ້າຂອງຂຶ້ນໄປເນາະ. ໂດຍ. ຫຼືວ່າລຸ້ນນ້ອງກໍມີສິດບໍ່? ມີສິດ. ລຸ້ນນ້ອງກໍມີສິດເດ້ເນາະ FC. ຮອດຈັກປີ ປະມານແບບ 60 70 ຈັ່ງຊີ້ ຍັງໂອເຄບໍ່ ຫຼືຈັ່ງໃດ? ກໍຄຸຍໄດ້ 60 70 ກໍແບບຄຸຍເປັນແບບວ່າ ຄັນວ່າຄຸຍເປັນພີ່ເປັນນ້ອງກັນກໍໄດ້. ແບບເອົາເປັນສາມີນີ້ເອົາໄດ້ບໍ່? ຢ້ານເພິ່ນບໍ່ມັກ. ຢ້ານບໍ່ມັກນ້ອງຫັ້ນ. ໂດຍ. ຄືຄັນວ່າເພິ່ນມັກແລ້ວ ນ້ອງນີ້ເອົາໄດ້ບໍ່? ສົມມຸດວ່າອາຍຸຫຼາຍ 60 70 ຫັ້ນນະ. ຢ່າງເກັ່ງກໍປະມານ 40 ກວ່າ ປະມານ 50 ກໍໄດ້. ໂດຍ. 40 50 ນີ້ຊິຄຸຍແບບເປັນສາມີໄດ້ຢູ່. ໂດຍ. ຄັນ 60 70 ນີ້ຄຸຍແບບພີ່ນ້ອງ ອ້າຍນ້ອງ ຫຼືວ່າຄົນຮູ້ຈັກໄດ້ຢູ່. ໂດຍ. ກໍເປັນຄົນຕົງດີເນາະທຸກຄົນ. ເພິ່ນກ່າວວ່າຊິເອົາບໍ່ໄດ້ ກໍຄືບອກ FC ໄປຕົງໆວ່າ ອາດຈະເອົາບໍ່ໄດ້ເນາະ. ສູງສຸດແມ່ນ 50 ແມ່ນສຸດໆແລ້ວແມ່ນບໍ່? ເຄີຍເຫັນຢູ່ເນາະ ຜູ້ບ່າວລຸ້ນນີ້ກະ ເຄີຍລົມ. ໂອ້ ເຄີຍລົມ ລົມຜູ້ບ່າວລຸ້ນໃຫຍ່ປະມານຈັກເທື່ອ? ຮອດບໍ່ ສອງເທື່ອ? ສອງເທື່ອ. ສອງເທື່ອອີ່ຫຼີ? ໂດຍ. ແບບວ່າເຂົາເຈົ້າຮັກແພງເຮົາຫຼາຍບໍ່? ເອົາໃຈໃສ່ເກັ່ງບໍ່? ກໍບໍ່ຮູ້ວ່າເຂົາຮັກແພງເຮົາຫຼືບໍ່. ແຕ່ວ່າກະຕະກີ້ກໍໂທຄຸຍກັນທຸກມື້ ແລ້ວບັດນີ້ເຂົາກໍງຽບໄປ. ຄຸຍກັນຕອນນັ້ນນີ້ປະມານຈັກເດືອນ? ແບບແຕ່ລະຄົນນະ ຄຸຍກັນໄດ້ດົນບໍ່ ກັບຜູ້ບ່າວອາຍຸຫຼາຍ? ຈັກເດືອນ? ຕອນແລກນະບໍ? ແມ່ນ ປະມານຕອນແລກ ເພາະວ່າມີສອງຄັ້ງນີ້ ປະມານ 5 ເດືອນ. ກະດົນແຫຼະເນາະ. ໂດຍ ດົນເຕີບ. ຜູ້ທີສອງປະມານ 3 ເດືອນ. ຢາກຮູ້ຢູ່ບໍ່ໃນໃຈວ່າເປັນຫຍັງເພິ່ນຄືແບບໄປຈາກເຮົາໂດຍທີ່ບໍ່ໄດ້ລ່ຳລາ? ຢາກຮູ້ບໍ່? ຢາກຮູ້. ວ່າເປັນຍ້ອນຫຍັງ? ໂດຍ ກະຍ້ອນທີ່ເຮົາເວົ້າຫັ້ນແຫຼະ ແບບມີຄົນເວົ້າໃສ່ຫຼາຍຢ່າງ ເຂົາກໍບໍ່ຢາກໄດ້. ເຈົ້າກໍພໍຮູ້ຄ່າວໆແລ້ວແມ່ນບໍ່? ໂດຍ ຮູ້ຢູ່ແລ້ວ ແຕ່ກໍແບບເຊີຍຢູ່ ເຮັດຄືແບບບໍ່ມີຫຍັງເກີດຂຶ້ນ. ເຈົ້າບໍ່ໄດ້ຮູ້ສຶກຄຽດບໍ່ ຄົນທີ່ວ່າເພິ່ນເວົ້າໃຫ້ເຮົາ? ກະບໍ່ ເພາະວ່າເພິ່ນເປັນຄົນແບບວ່າມັກເວົ້າ ມັກອິດສາ ເພິ່ນຢາກເວົ້າໃດກໍເວົ້າໂລດ ແຕ່ວ່າເຮົາກະຫາກິນຕາມພາສາເຮົາ ຫາໄດ້ ເຮັດໄດ້ ຄືແບບວ່າເຮົາຢູ່ບ້ານກໍຢາກໄປຫາເຮັດງານແຖວບ້ານ ແຕ່ວ່າເຮົາຢາກໃຫ້ຄອບຄົວມີຄວາມສຸກ ມີຢູ່ມີກິນຄືເພິ່ນຫັ້ນນະ ແຕ່ວ່າໃຫ້ຄົນເວົ້າໃສ່ເຮົາ ເຂົາເວົ້າໃສ່ເຮົາ ເຂົາກໍຫາໃຫ້ເຮົາກິນບໍ່ໄດ້ດອກ ມີແຕ່ເຂົາຊິເວົ້າພື້ນເຮົາໄປເລື້ອຍໆແຫຼະ ຄົນທີ່ມັນມັກເວົ້າຫັ້ນ. ໄດ້ແຕ່ປ່ອຍວາງເນາະ. ໂດຍ ໃຫ້ເຂົາເວົ້າໄປໂລດ. ສະໄຕລ໌ນ້ອງອອມເພິ່ນນີ້ປ່ອຍວາງຢ່າງດຽວ ບໍ່ມີການແບບວ່າຄຽດຊັງອີ່ຫຍັງເນາະ. ບໍ່ມີການທີ່ວ່າແບບໄປດ່າ ເອີ ບໍ່ມັກຫັ້ນນະ ເຮົາແບບເປັນຄົນທີ່ແບບວ່າບໍ່ມັກເວົ້າໃຫ້ໃຜຫັ້ນນະ ຖ້າຈະເວົ້າແລ້ວກໍຢ່າ. ໂດຍ ປັດຈຸບັນນີ້ນ້ອງຫຼ້າເຮັດວຽກຫຍັງ? ຕອນນີ້ກະມາແຕ່ກຸງເທບ ກະຍັງບໍ່ໄດ້ເຮັດຫຍັງ ກະມານາ ມາໄຮ່ມານາ ກະມາເຮັດຊ່ອຍພໍ່ແມ່ ເຮັດຊ່ອຍປ້າ ພໍ່ກະຢູ່ບ້ານ ຢູ່ເຊໂນພຸ້ນແຫຼະ ພໍ່ກະໄປສີເຂົ້າ ກັ່ນຂີ້ແກບ. ອັນວຽກເພິ່ນບໍ? ໂດຍ ວຽກເພິ່ນ ຕະກີ້ເພິ່ນກະໄປຍາມ ກະເຮົາກະບໍ່ຢາກໃຫ້ເພິ່ນໄປ ແບບວ່າເພິ່ນຫິວຢູ່ຫິວນອນຫັ້ນນາ ພໍ່ຫະ ເຮົາກະບໍ່ຢາກໃຫ້ເພິ່ນໄປ ແລ້ວກະເຮົາກະອອກມາໄຮ່ມານາ ມາເຮັດ ມາຫຼົກຫຍ້າ ແລ້ວກະມາໂຍມນອກໂຍມນ້ຳໃຫ້ງົວໃຫ້ຄວາຍ ໃຫ້ງົວ. ຄວາຍບໍ່ມີແມ. ອອກມາ ແບບວ່າອອກມາຫາລູກຫາຫຼານນີ້ແຫຼະ ຫາປ້າ ຄິດຮອດກໍອອກມາ. ສ່ວນຫຼາຍປ້າລາວຊິບໍ່ເຂົ້າເມືອງເຊໂນນ ລາວມີແຕ່ຢູ່ໃນນານະ. ຄ່ຳແລ້ວເຂົ້າໄປບໍ່ໄດ້ ຄ່ຳແລ້ວກໍນອນຢູ່ນາເລີຍເຮົາກະ. ເຈົ້າຫັ້ນນະ ມາໄດ້ເປັນຊິເຂົ້າ 2 ອາທິດແລ້ວເດ້. ນອນນາເລີຍ. ບໍ່ໄດ້ເຂົ້າເມືອບ້ານ. ມີໄຟບໍ່? ມີໄຟແສງໂຊລາເຊວ. ເປີດພັດລົມຮຽບຮ້ອຍ. ຖືກພວກ ບໍ່ມີພັດລົມ. ນອນແບບເຢັນທຳມະຊາດ. ໂດຍ. ເອີ ມາອາໄສຢູ່ນາບັດນີ້ເນາະ ປ່ຽນບັນຍາກາດບໍ່? ໂດຍ. ຢູ່ບ້ານເຮົານີ້ແບບວາງແຜນວ່າຈະໄປທຳງອກທຳງານຢູ່ບໍ່? ຢູ່ບ້ານເຮົານີ້ກະຢາກໄປເຮັດງານແບບວ່າຂາຍເຄື່ອງ ແບບວ່າຕາມຕະຫຼາດເຊົ້າເຮົາຫັ້ນເດ້. ແລ້ວກະມັນກະຍາກນຳ ບໍ່ມີລົດທ່ຽວ ເພາະເຮົາຕ້ອງໃຊ້ລົດ ເຮົາກະເລີຍຍັງບໍ່ໄດ້ໄປ ຍັງເມື່ອຍຢູ່ຫັ້ນນະ. ມາກະແບບວ່າເຮົາກະຢາກໄປຫາເງິນໃຫ້ແມ່ບິດໜີ້ນຳແດ່ ໃນໃຈກະຢາກໄປກຸງເທບອີກ ເພາະວ່າຢູ່ພຸ້ນມັນຊິມີເງິນ ມັນຊິໄດ້ເງິນຫຼາຍ ຄັນເຮົາເຮັດງານຖືກບ່ອນດີຫັ້ນນະ. ແຕ່ກະສາທຸ ບັດນີ້ຂໍ ຖ້າໄປກະຂໍໃຫ້ຖືກບ່ອນດີ. ຢາກເຮັດງານຫຍັງ? ໂດຍ. ຢາກເຮັດງານຫຍັງໄປໄທບັດນີ້? ກະຮ້ານອາຫານຄືເກົ່າ ແບບວ່າງານແມ່ບ້ານນີ້ກະ ເຮົາກະຢ້ານແບບບໍ່ຖືກໃຈເພິ່ນຫັ້ນນະ. ເຮົາກະເຄີຍເຮັດແຕ່ແບບວ່າອະນາໄມບ້ານພັກ ມັນເປັນຣີສອດເດ້ ເຮົາໄປຢູ່ຈັນ. ໂດຍ. ເຮົາມີບັດ MOU ແລ້ວເຂົາບໍ່ຢາກເອົາ ເຂົາກະເລີຍ ອີ່ຕົນເຂົາກະເລີຍຮັບເອົາ ເຮົາກະເລີຍເຮັດແບບຮຽນຮູ້ໄປຫຼາຍຢ່າງ. ບັດທີນີ້ກະຢາກໄປເຮັດງານຮ້ານອາຫານກ່ອນ. ໂດຍ. ຄືງານເກົ່ານີ້ບໍ່ໄດ້ເງິນຊະບໍ່? ບໍ່ໄດ້ ເຂົາບໍ່ໃຫ້ ເຂົາໂກງ. ເຮັດງານເຕັມເດືອນບໍ່? ຄົນໄທຄືກັນ ຄົນໄທນຳກັນ ເຮັດງານນຳກັນ ເຂົາກະຍັງບໍ່ໃຫ້ເງິນ. ສົມມຸດມື້ນີ້ວັນທີ 29 ມື້ອື່ນນີ້ເຂົາຊິໃຫ້ເງິນວັນທີ 30 ແລ້ວເຂົາຊິເລີ່ມຕົ້ນວັນທີ 1 ໃໝ່ ແຕ່ຕອນປະມານ 2 ໂມງ 12 ໂມງໄດ້ເລີກງານ ກະເອີ້ນໄປເວົ້າວ່າໃບ QR code ບໍ່ເຫັນ ແລ້ວກະດ່າຮ້າຍຊຸມເຮົາ. ແລ້ວກະໄດ້ອອກ. ເຂົາກະໄລ່ຊຸມເຮົາອອກ ແບບໄລ່ຊຸມເຮົາອອກແບບວ່າບໍ່ຮູ້ສາເຫດຫຍັງເລີຍ ແຕ່ກະບໍ່ເປັນຫຍັງ ເຮົາກະສູ້ຫາງານໃໝ່ ແຕ່ວ່າເຮົາເມື່ອຍເດ້ ເຮົາເຮັດງານເນາະ ແຕ່ວ່າເຮົາກະບໍ່ໄດ້ຍອມແພ້ໃດ ແຕ່ວ່າເຮົາຍັງຊິສູ້ຢູ່. ຕອນນີ້ກະຂໍມາພັກກ່ອນ ຍັງເມື່ອຍ. ພັກຈິດພັກໃຈ ພັກຮ່າງກາຍ. ໂດຍ. ແຕ່ວ່າຮູ້ສຶກຕອນນີ້ແບບອ້ວນຂຶ້ນ ຕຸ້ຍຂຶ້ນ. ສະແດງວ່າຕອນໄປກິນດີຢູ່ດີຢູ່. ຕອນໄປຕອນທຳອິດກະໄປຢູ່ຈັນກະ ເຮົາໄປຊຸດນີ້ເຮົາກະຍັງໄດ້ໄປພັກຢູ່ນຳເອື້ອຍເຮົາຄືເກົ່າ. ເພາະວ່າເຂົາອີ່ຕົນເຂົາກະເລີຍໃຫ້ເຮັດງານຊ້ຳ ເຮັດງານນຳພີ່ອ້າຍ ເຮັດງານຂັດສີ ແລ້ວກະທາສີ. ກິນໄມ້ຂຶ້ນເນາະ. ຂຶ້ນບໍ່? ຕັ້ງຢູ່ບໍ່? ເອີ ຄືຕອນໄປນ້ຳໜັກເທົ່າໃດຊະ? ນ້ຳໜັກ 57. ດຽວນີ້ຊະ? 59. ຂຶ້ນເລັກນ້ອຍ. ໂດຍ. ອັນນັ້ນສຳລັບນ້ຳໜັກເພິ່ນ ແລ້ວກະເຄີຍແບບວ່າຜອມຢູ່? ເຄີຍຜອມ. ເຄີຍຜອມ. ນ້ຳໜັກປະມານ 54 55. ຕອນຜອມຫັ້ນນະ? ໂດຍ. ກະມີຂຶ້ນມີລົງ ສະແດງວ່າເຮັດວຽກນີ້ ສ່ວນຫຼາຍເຮົາເມື່ອຍ ເຮົາກິນແຕ່ນ້ຳ ເຮົາເຮັດງານຫັ້ນນະ. ກິນນ້ຳກະອ້ວນ. ອ້ວນ. ຂ້ອຍຊິໄດ້ໄປຊື້ນ້ຳມາໃໝ່ ກິນແຕ່ນ້ຳກະອ້ວນເນາະ. ຕອນນີ້ກະຖືວ່າພັກຜ່ອນໄປກ່ອນເນາະ. ວຽກແບບວ່າໂຮງຈັກໂຮງງານຈັ່ງຊີ້ຢູ່ບ້ານເຮົາ ນ້ອງບໍ່ມັກບໍ່? ຄືບໍ່ໄປເຮັດ? ຢູ່ສະຫວັນນະບໍ? ແຖວເຊໂນກະມີເນາະ. ຢູ່ໃສ? ງານກ້ອງງານຫຍັງກະມີ. ເອີ ງານກ້ອງກະ ເຄີຍໄປສະໝັກຢູ່ບໍ່? ຍັງບໍ່ເຄີຍໄປຈັກເທື່ອ. ເຮົາວ່າຊິໄປກະບໍ່ມີລົດ ມັນຍາກນຳລົດ. ລົດເຂົາເຈົ້າຮັບສົ່ງ. ເຮົາຕ້ອງໄດ້ຈ້າງລົດໄປສະໝັກ. ຄືວ່າຕ້ອງໄດ້ ຕອນໄປສະໝັກນະ ໄດ້ຢືມລົດພີ່ອ້າຍ. ແມ່ນຢູ່ ອັນນັ້ນຄືຕອນໄປສະໝັກ. ພໍເຮົາສະໝັກຕິດແລ້ວ ມັນກໍຊິມີລົດຮັບສົ່ງເນາະ. ໂດຍ ເຮົາກໍສະບາຍວ່າຊັ້ນ ເຮົາກໍໄດ້ຢູ່ໃກ້ພໍ່ໃກ້ແມ່. ແມ່ນ ເງິນເດືອນກໍຄົງທີ່. ໂດຍ ກໍຕາມກົດຕາມລະບຽບເນາະ ເພິ່ນມີໃຫ້. ໂດຍ ຮຽນແບບວ່າຮຽນຮອດຊັ້ນໃດ? ປ.4. ອ່ານໄດ້ບໍ່? ອ່ານໄດ້. ຂຽນໄດ້? ຂຽນໄດ້. ລາວໄທແມ່ນ ແຕ່ກໍຂຽນຕົວພາສາໄທກໍບໍ່ຖະໜັດປານໃດ. ທີ່ຖະໜັດນີ້ຖະໜັດລາວ. ໂດຍ ຫຼືວ່າມີຄວາມສາມາດພິເສດ ພາສາອັງກິດນຳບໍ່? ບໍ່ມີ. ເພາະຮຽນບໍ່ຈົບ. ຂໍອະນຸຍາດຖາມກ່ຽວກັບເຮືອນຊານຂອງນ້ອງເນາະ ນ້ອງເປັນລູກຄົນທີເທົ່າໃດ? ເປັນລູກຄົນທີສາມ. ມີອ້າຍນ້ອງທັງໝົດ? ຫ້າຄົນ. ຍິງຈັກຄົນ ຊາຍຈັກຄົນ? ຍິງສອງຄົນ ຊາຍສາມຄົນ. ຄືເຈົ້ານີ້ຍັງມີນ້ອງຢູ່? ຍັງມີນ້ອງຊາຍສອງຄົນ. ສະແດງວ່າຄັນວ່າໜຸ່ມໆເນາະ ເພິ່ນຮັກເພິ່ນມັກເຈົ້າຈັ່ງຊີ້ ເພິ່ນສາມາດຂໍ ຫຼືວ່າແຕ່ງໄປຢູ່ເຮືອນນຳເພິ່ນໄດ້ບໍ່? ຢາກໄປບໍ່ ຫຼືວ່າບໍ່ຢາກໄປ? ຄັນມີຜົວອະ? ຄັນມີຜົວກະ ໃນໃຈເຮົາ ກະໃຫ້ເພິ່ນມາຢູ່ນຳເຮົາແຫຼະເນາະ ຄັນເພິ່ນຊິມາ. ບໍ່ຫຼາຍໂພດບໍ່? ຄິດວ່າອ້າຍນ້ອງເຮົາກໍຫຼາຍແຫຼະ ສົມມຸດວ່າຫາເພິ່ນມາອີກກໍຊິບໍ່ຫຼາຍບໍ່? ຫຼືວ່າຄວາມໝາຍນີ້ຢາກມາຢູ່ບ້ານ ແຕ່ວ່າຢາກອອກເຮືອນເປັນຂອງຕົວເອງ? ໂດຍ. ຄັນວ່າມາຢູ່ຮ່ວມກັນເບິດນີ້ຄືຊິຫຼາຍຄົນເນາະ. ໂດຍ ເພາະວ່າເຮືອນເຮົາກໍນ້ອຍໆ. ຫາກຖ້າຈຳເປັນແທ້ໆເນາະ ເພິ່ນມີວຽກມີງານຈັ່ງຊີ້ນະ ແລ້ວເອົາເຮົາໄປຢູ່ນຳ ເພາະວ່າມາທາງນີ້ແລ້ວເພິ່ນຫາເງິນບໍ່ຄ່ອຍເກັ່ງເນາະ ເພິ່ນເຄີຍຫາທາງພຸ້ນ. ໂດຍ. ຊິໄປຢູ່ນຳເພິ່ນໄດ້ບໍ່? ຢ່າງເຊັ່ນ ຝັ່ງໄທ ໃກ້ໆຊະ. ໄປໄດ້ ເພາະວ່າເຮົາກໍເຄີຍໄປເດ້. ຄັນຢາກມາຢ້ຽມບ້ານກໍມາ ເຄີຍມາແຫຼະເນາະ. ໂດຍ. ຄືຊິໄປໄດ້ຢູ່ໃກ້ໆນີ້ບໍ່? ໄປໄດ້. ອັນທີ່ຄິດດົນນີ້ ຢ້ານໄດ້ໄປໄກບໍ່? ໂດຍ. ຈັກຊິມີບຸນໄດ້ໄປຫຼືບໍ່? ອັນທີ່ຄິດດົນນີ້ ຢ້ານໄດ້ໄປໄກກວ່າຝັ່ງໄທບໍ່? ໄກກວ່າຝັ່ງໄທກໍມີຄືກັນເດ້ແຫຼະເນາະ ເພິ່ນກໍຫາຄົນໄປຢູ່ນຳຄືກັນ ຫາກສຸດແລ້ວແຕ່ບຸນວາສະໜາຂອງໃຜຂອງລາວເນາະ. ໂດຍ. ຕອນນີ້ກໍທຳໃຈໄດ້ແລ້ວ. ຖ້າວ່າໜຸ່ມໆຊິທັກມາຫຼິ້ນນຳໃໝ່ ຊິມີຊ່ອງທາງຕິດຕໍ່ໃຫ້ເພິ່ນບໍ່? ມີທາງເຟສ ແລ້ວກໍລາຍ. ແຈກເບິດສອງບໍ່? ໂດຍ. ໂອເຄເນາະ ຄັນວ່າເພິ່ນທັກມາກໍມີແຕ່ວ່າທາງໃດກໍໄດ້ ນ້ອງເພິ່ນສະດວກ.